ໂອ້ໂຫ ຫົງແດງລິເວີພູນທຳໄດ້ແຄ່ບຸກໄປແບ່ງແຕ້ມກັບທາງຝັ່ງສາລິກາດົງນິວຄາສເຊິນ. ໂດຍໃນເກມນີ້ພວກເຂົາທຳໄດ້ແຄ່ບຸກໄປສະເໝີກັບທາງຝັ່ງສາລິກາດົງນິວຄາສເຊິນດ້ວຍສະກໍ 2 ປະຕູຕໍ່ 2. ໂດຍເລີ່ມເກມມາໄດ້ພຽງ 5 ນາທີ ທາງຝັ່ງເຈົ້າຖິ່ນຢ່າງສາລິກາດົງນິວຄາສເຊິນກໍໄດ້ເຮ ຈາກທີ່ພວກເຂົາໂຕ້ກັບ ແລະ ເປັນທາງຝັ່ງວິນລຽມ ໂອຊູລາ ທີ່ແອັດຊິດໃຫ້ທາງຝັ່ງແອນໂທນີ ອີແລງກາ ຊັດເຂົ້າໄປ ທຳໃຫ້ທາງຝັ່ງນິວຄາສເຊິນອອກນຳທາງຝັ່ງຫົງແດງລິເວີພູນດ້ວຍສະກໍ 1 ປະຕູຕໍ່ 0 ໃນທີ່ 5 ນາທີແລກ. ໂອ້ໂຫ ສຸດໆ ຈິງໆ ແລະ ມາຕໍ່ໃນຄຶ່ງຫຼັງ ພໍນາທີ 55 ທາງຝັ່ງຫົງແດງລິເວີພູນກໍໄດ້ເຮຈາກທາງຝັ່ງໄລອັນ ກາເທິນແບກ ທີ່ແອັດຊິດໃຫ້ທາງຝັ່ງໂກດີ ກາກໂປ ຊັດເຂົ້າໄປ ທຳໃຫ້ທາງຝັ່ງລິເວີພູນຕາມຕີສະເໝີສາລິກາດົງນິວຄາສເຊິນດ້ວຍສະກໍ 1 ປະຕູຕໍ່ 1 ໃນນາທີ 55 ແຕ່ພວກເຂົາດີໃຈໄດ້ແຄ່ 3 ນາທີ ຖັດມາໃນນາທີ 57 ທາງຝັ່ງສາລິກາດົງນິວຄາສເຊິນກໍໄດ້ເຮອີກຄັ້ງຈາກທາງຝັ່ງວິຊາ ທີ່ແອັດຊິດໃຫ້ທາງຝັ່ງໂຈເອລ ວໍລັອກ ຊັດເຂົ້າໄປ ທຳໃຫ້ທາງຝັ່ງສາລິກາດົງນິວຄາສເຊິນອອກນຳທາງຝັ່ງຫົງແດງລິເວີພູນອີກຄັ້ງດ້ວຍສະກໍ 2 ປະຕູຕໍ່ 1 ໃນນາທີ 57. ໂອ້ໂຫ ສຸດໆ ຈິງໆ ທາງຝັ່ງສາລິກາດົງນິວຄາສເຊິນ ແລະ ທ້າຍເກມທາງຝັ່ງຫົງແດງລິເວີພູນມາໄດ້ຈຸດໂທດທຳຟາວທາງຝັ່ງວິກເຕີ ໂມນອດ ປີກຂອງທາງຝັ່ງຫົງແດງລິເວີພູນ. ຫຼັງຈາກນັ້ນຜູ້ຕັດສິນກໍເປົ່າເປັນຈຸດໂທດ ແລະ ເປັນທາງຝັ່ງໂດມິນິກ ໂຊບອລາຍ ຮັບໜ້າທີ່ສັງຫານ ແລະ ເຂົາສັງຫານບໍ່ພາດ ທຳໃຫ້ທາງຝັ່ງຫົງແດງລິເວີພູນຕາມຕີສະເໝີທາງຝັ່ງສາລິກາດົງນິວຄາສເຊິນດ້ວຍສະກໍ 2 ປະຕູຕໍ່ 2 ໃນນາທີ 90 ບວກ 9. ໂອ້ໂຫ ສຸດໆ ຈິງໆ ທາງຝັ່ງຫົງແດງລິເວີພູນເອົາຈົນໄດ້. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍທາງຝັ່ງສາລິກາດົງນິວຄາສເຊິນເປີດບ້ານສະເໝີກັບທາງຝັ່ງລິເວີພູນດ້ວຍສະກໍ 2 ປະຕູຕໍ່ 2 ໃນສຶກພຣີມລີກໃນນັດເປີດລະດູການ. ໂອ້ໂຫ ສຸດໆ ຈິງໆ. ສະຖິຕິຫຼັງເກມ ທາງຝັ່ງສາລິກາດົງນິວຄາສເຊິນຄອງບອນໄປພຽງ 39 ເປີເຊັນ ສ່ວນລິເວີພູນຄອງບອນໄປເຖິງ 61 ເປີເຊັນ. ໃນເກມນີ້ນິວຄາສເຊິນສ້າງໂອກາດຍິງ 13 ຄັ້ງ ເຂົ້າກອບສີ່ຄັ້ງ ເປັນສອງປະຕູ. ສ່ວນລິເວີພູນໃນເກມນີ້ພວກເຂົາສ້າງໂອກາດຍິງເຖິງ 27 ຄັ້ງ ເຂົ້າກອບເຈັດຄັ້ງ ເປັນສອງປະຕູ. ຫຼັງຈົບເກມນີ້ທັງສອງທີມແບ່ງແຕ້ມກັນໄປ. ສ່ວນລິເວີພູນລັງຢູ່ໃນອັນດັບທີ 9 ຂອງຕາຕະລາງສຶກພຣີມຽລີກ ແຂ່ງໄປໜຶ່ງນັດ ສະເໝີໜຶ່ງນັດ ມີ 1 ຄະແນນ. ສ່ວນນິວຄາສເຊິນຢູ່ອັນດັບທີ 10 ແຂ່ງໄປໜຶ່ງນັດ ສະເໝີໜຶ່ງນັດ ມີ 1 ຄະແນນເຊັ່ນດຽວກັນ.